1892 ບ້ານບັກເບືອຕັ້ງມາໄດ້ປະມານ 100 ກວ່າປີ. ບ້ານບັກເບືອນີ້ອຸດົມດີໄປຫຼາຍຢ່າງ. ອ້ອມຂ້າງບ້ານບັກເບືອນີ້ກໍມີຫ້າໜ່ວຍບຶງ ເປັນຕົ້ນ ໜຶ່ງ ບຶງກອງ, ສອງ ບຶງສະໂນ, ສາມ ບຶງບົວ, ສີ່ ບຶງອ້ອ, ຫ້າ ບຶງແດງ ໃນບ້ານບັກເບືອນີ້. ເມື່ອກ່ອນໆ ປະຊາຊົນຊາວບ້ານນີ້ກໍບໍ່ຫຼາຍຫຼັງຄາ ປະມານ 9 ຫາ 10 ຫຼັງຄາ ຕໍ່ມາກໍຂະຫຍາຍຂຶ້ນ ຂະຫຍາຍຂຶ້ນ. ບໍ່ທັນຮອດປີ 2000 1900 ເທົ່າໃດ 1996 ບໍ່ ເຮົາໄດ້ໂຄງການນັ້ນ ນາແລ້ງມານີ້ ເພາະວ່າເຮົາໄດ້ເອົານ້ຳເອົາໃນຂຶ້ນມາຢູ່ໃນບຶງໃນທາມ ບາດນີ້ທຳໃຫ້ບຶງໃຫ້ທາມນັ້ນຮົກເຄື້ອ ແລະເປັນປູປາກົບຂຽດ ກໍເລີຍຫາບ່ອນແຜ່ພັນກໍຍາກແຫຼະ. ດຽວນີ້ອາໄສເກີດຂຶ້ນມາເປັນຂີ້ສະໜົມເປັນຫຍັງລະ ຮົກເຄື້ອ ກໍຄົນໄຕ່ໄປກໍໄດ້ເນາະ. ຄືວ່າບຶງເຮົາລະ ຄືຫຼຽວເບິ່ງນີ້ແຫຼະ ມັນກໍມີແຕ່ປ່າແຕ່ດົງແລ້ວ ມັນເປັນດົງແຫຼະດຽວນີ້. ອັນບຶງເຮົາແຕ່ກ່ອນມັນບໍ່ເປັນໜອງຄືແຕ່ເກົ່າ. ປານະບໍ່ມີບ່ອນແຜ່ພັນ ຫາບ່ອນໄຂ່ກໍບໍ່ມີ. ບາດນີ້ໄປມາຫາຢູ່ຫາກິນກໍວ່າພື້ນປາຢູ່ໃສກໍຢູ່ຫັ້ນແຫຼະເນາະ. ມັນຮົກ ມັນໄປຍາກ ບືນຍາກແຫຼະ. ເປັນໄປໄດ້ເນາະ ຖ້າວ່າມີໂຄງການຊ່ອຍເຫຼືອຫັ້ນນະ ໂຄງການໃດໂຄງການໜຶ່ງ ໂຄງການສາກົນທີ່ວ່າເພິ່ນໃຈບຸນແດ່ເນາະ. ເຈົ້າ. ພວກເຮົາຄິດວ່າຢາກຈົກໜອງສະລວມບ້ານເນາະ ຈັກສອງສາມໜອງ ຖ້າເປັນໄປໄດ້ ເປັນບ່ອນອະນຸລັກ ບ່ອນແຜ່ພັນປາ ແລ້ວກໍໃຫ້ມັນຂະຫຍາຍຢູ່ໃນຫັ້ນເນາະ. ຫຼັງຈາກມັນຫຼາຍແລ້ວກໍໃສ່ເບັດໃສ່ມອງ ລູກຫຼານໄປໂຮງຮ່ຳໂຮງຮຽນ ເລີກມາກໍຊອກຢູ່ຫາກິນ ກໍຄືຊິອຸດົມສົມບູນຄືເກົ່າ ຖ້າມັນເປັນໄປໄດ້ຫັ້ນນະ.